ມອບໃຫ້ສາມຈົບ. ພັກກົ້ມຫົວໄວ້ອາໄລຕໍ່ດວງວິນຍານຂອງພະນັກງານຮັບບົດ ບຸກຄະລາກອນຜູ້ທີ່ເສຍສະຫຼະຊີວິດ ເຫຼືອເຫຼືອເພື່ອປະເທດຊາດ ເພື່ອພໍ່ແມ່ປະຊາຊົນ 3 ວິນາທີ ປະຕິບັດ. ພັກ. ຂໍເຊີນຄະນະປະທານ ແລະ ແຂກຜູ້ມີກຽດໃນ 3 ປີທີ່ຈະມາເຖິງ ເປັນກຽດເຂົ້າຮ່ວມກອງປະຊຸມພິທີໃນມື້ນີ້ ມີທ່ານ ຄຳໝັ້ນ ສີສະໝຸດ ຮອງເລຂາພັກເມືອງ ຮອງເຈົ້າເມືອງສະໝຸດໄຊ ກ່ອນແຂກເຂົ້າຮ່ວມ. ມີທ່ານ ຄຳໄຕ ເພັດຈິນດາ ກຳມະການແນວລາວສ້າງຊາດແຂວງ ຮອງປະທານແນວລາວສ້າງຊາດແຂວງ ກ່ອນແຂກເຂົ້າຮ່ວມ. ມີທ່ານ ດວງສະໄໝ ໄຊຍະແສງ ສະມາຊິກສະພາປະຊາຊົນແຂວງ ຄະນະປະຈຳພັກແຂວງ ພັກເມືອງ ປະທານແນວລາວສ້າງຊາດເມືອງ ຜູ້ຊີ້ນຳອົງການຈັດຕັ້ງມະຫາຊົນ ກ່ອນແຂກເຂົ້າຮ່ວມ. ມີທ່ານ ໄມຄຳ ບົວບຸດຈິດ ເລຂາພັກບ້ານ ນາຍບ້ານເມືອງໃໝ່ ກ່ອນແຂກເຂົ້າຮ່ວມ. ຂໍສະແດງ. ມີທ່ານ ວິໄລກອນ ຮອງເລຂາພັກບ້ານ ຕາງໜ້າພັກແນວບ້ານເມືອງໃໝ່ ກ່ອນແຂກເຂົ້າຮ່ວມ. ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການຫ້ອງການເມືອງ, ຮອງຫ້ອງການຫ້ອງການເມືອງ, ກຳມະການແນວລາວສ້າງຊາດເມືອງ, ກຳມະການແນວລາວສ້າງຊາດບ້ານ, ພະນັກງານລັດຖະກອນ, ຜູ້ຊົງຄຸນວຸດທິສາສະໜາເພດໄວ, ພ້ອມດ້ວຍພໍ່ແມ່ປະຊາຊົນ ແລະ ແຂກພິເສດຈາກທຸກພາກສ່ວນ ກ່ອນແຂກເຂົ້າຮ່ວມ. ຂໍສະແດງຄວາມເສຍໃຈ. ຂ້າພະເຈົ້າຂໍອະນຸຍາດ ຂໍຕົກລົງວ່າດ້ວຍການອະນຸມັດເປີດພິທີມອບໃບຢືນຮັບຮອງເອົາຄອບຄົວ ແລະ ບ້ານສາມັກຄີປອງດອງບ້ານເມືອງໃໝ່ ຂໍເປີດພັກ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດຖາວອນ ເຈົ້າເມືອງ ສະບັບເລກທີ 635 ກມ ສະໝຸດໄຊ ລົງວັນທີ 10 ຕຸລາ 2018 ຂໍຕົກລົງວ່າດ້ວຍການອະນຸມັດເປີດພິທີມອບໃບຢືນຮັບຮອງເອົາຄອບຄົວ ແລະ ບ້ານສາມັກຄີປອງດອງບ້ານເມືອງໃໝ່. ອີງຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງ ເລກທີ 68/ສພຊ ລົງວັນທີ 14 ທັນວາ 2015 ໝວດທີ 4 ມາດຕາທີ 40 ວ່າດ້ວຍສິດ ແລະ ໜ້າທີ່ຂອງພົນລະເມືອງ. ອີງຕາມຂໍ້ຕົກລົງຂອງສູນກາງແນວລາວສ້າງຊາດ ສະບັບເລກທີ 127 ສນຊ ລົງວັນທີ 19 ມັງກອນ 2017 ວ່າດ້ວຍມາດຕະຖານຄອບຄົວ ແລະ ບ້ານສາມັກຄີປອງດອງ. ອີງຕາມໜັງສືສະເໜີຂອງຫ້ອງການແນວລາວສ້າງຊາດເມືອງ ກ່ຽວກັບຂໍອະນຸມັດເປີດ ກໍທ່ານ ຈັນແສງກອນ ທ່ານ ນຸ້ຍ ທ່ານ ໄກ່ ວົງເນຍ ທ່ານ ສຸພາບ ທ່ານ ຈຸເປັນ ທ່ານ ສົມສັກ ທ່ານ ສຸບັນ ຄຳປະເສີດ ທ່ານ ເລັກສອນ ທ່ານ ກຳໄພ ທ່ານ ຄຳດີ ທ່ານ ນາງ ໄພສີ ທ່ານ ລີ ທ່ານ ເຜີຍ ທ່ານ ເຜີຍເທົ້າ ທ່ານ ແກ້ວ ທ່ານ ນາງ ເພັດໄມ ທ່ານ ນາງ ຄິວ ທ່ານ ນາງ ສົມບັດ ທ່ານ ເພັດເຊຍ ທ່ານ ເພັດທອງໄຊ ທ່ານ ລຸງ ທ່ານ ເດຊນຳພອນ ທ່ານ ເດຊນຳພອນ ທ່ານ ເດຊນຳພອນ ທ່ານ ນາງ ເພັດ ທ່ານ ນາງ ເພັດວິລາ ທ່ານ ລຸງ ທ່ານ ນາງ ລຸງ ທ່ານ ລຸງ ທ່ານ ປັນຍາ ທ່ານ ໃຫຍ່